ປະສາກບໍ່? ມີເນາະ. ລະບົບປະສາດ ມັນຈະແມ່ນລະບົບສັ່ງໃຫ້ຮ່າງກາຍເຮັດວຽກເນາະ ຄືສະໝອງ ແລ້ວກໍອອກແອກສັນຫຼັງເນາະ. ຂໍ້ທີໜຶ່ງ ໂຄງສ້າງ ແລະ ໜ້າທີ່ຂອງລະບົບປະສາດ. ເອົາ ຂຽນລົງບົດກ່ອນ. ໄດ້ແລ້ວບໍ່? ໄດ້ແລ້ວ ຟັງເດີ ຈະມີຮູບໃຫ້ເບິ່ງເນາະ. ລະບົບປະສາດຂອງຄົນເຮົາຜູ້ໜຶ່ງ ຈະເປັນແບບນີ້ເນາະ. ນັກຮຽນເບິ່ງຕາມປຶ້ມແບບຮຽນເດີ. ມັນຈະມີສະໝອງແມ່ນບໍ່? ມາແລ້ວກໍປະສາດ ແລ້ວກໍອອກແອກສັນຫຼັງເນາະ. ອັນນີ້ລະບົບປະສາດຂອງຄົນເຮົາ ຢູ່ໃນຮູບໜ້າທີ 72 ເນາະ. ເຫັນແລ້ວຕິ? ເພິ່ນຂຽນຕົວນີ້ວ່າແບບນີ້ ລະບົບປະສາດໃນຮ່າງກາຍຂອງຄົນເຮົາລວມມີເສັ້ນປະສາດເນາະ, ອອກແອກສັນຫຼັງ ແລະ ສະໝອງ. ສະໝອງ ແລະ ອອກແອກສັນຫຼັງແມ່ນປະສາດສູນກາງ. ພວກມັນເຮັດໜ້າທີ່ບັນຊາການເຄື່ອນໄຫວຂອງຮ່າງກາຍ. ລະບົບປະສາດເຮັດໜ້າທີ່ດັ່ງຕໍ່ໄປນີ້. ເສັ້ນປະສາດຮັບເອົາຂໍ້ມູນຈາກອະໄວຍະວະຕ່າງໆ ໄປຫາສະໝອງ ແລະ ອອກແອກສັນຫຼັງ. ອັນທີສອງ ເສັ້ນປະສາດຮັບເອົາຂໍ້ມູນຈາກສະໝອງ ແລະ ອອກແອກສັນຫຼັງ ໄປຫາອະໄວຍະວະຕ່າງໆ. ໝາຍຄວາມວ່າ ເສັ້ນປະສາດນັ້ນຮັບເອົາຂໍ້ມູນຈາກອະໄວຍະວະຕ່າງໆ ໄປຫາສະໝອງເນາະ ແລ້ວກໍອອກແອກສັນຫຼັງ. ເສັ້ນປະສາດນີ້ມັນຈະຮັບເອົາຂໍ້ມູນຈາກອະໄວຍະວະຕ່າງໆນີ້ເນາະ ຄວາມເຄື່ອນໄຫວນີ້ ແລ້ວມັນຈະລາຍງານໄປຫາສະໝອງ ແມ່ນບໍ່? ບາດນີ້ ເສັ້ນປະສາດກໍມີໜ້າທີ່ຮັບຂໍ້ມູນຈາກສະໝອງນີ້ ແລ້ວກໍສັ່ງໄປຫາອະໄວຍະວະຕ່າງໆ. ໝາຍຄວາມວ່າເສັ້ນປະສາດມັນຈະເຮັດວຽກໄດ້ສອງໜ້າທີ່ເນາະ. ອັນທີໜຶ່ງແມ່ນລາຍງານຈາກສະໝອງໃຫ້ແລ່ນໄປຫາອະໄວຍະວະຕ່າງໆ ໃຫ້ມັນເຄື່ອນໄຫວໄດ້ເນາະ. ອັນທີສອງ ຮັບຈາກອະໄວຍະວະຕ່າງໆ ທີ່ວ່າມັນກະຕຸ້ນໃສ່ສິ່ງຂອງຕ່າງໆ ແລ້ວມັນຈະລາຍງານຂຶ້ນໄປຫາສະໝອງເນາະ. ຄືມັນຈະຄືກັນກັບມັນແລ່ນອອກ ແລ່ນເຂົ້າ ແມ່ນບໍ່? ຮັບ ສົ່ງອອກໄປ ແລ້ວກໍຮັບເຂົ້າມາເນາະ. ເຂົ້າໃຈຕິ? ຂຽນງາມເດີ. ຄູ ເສັງຂຽນຄຳ ຂຽນຄຳເດີ. ເອົາ ຂຽນງາມ. ຂຽນຕົວນັ້ນນີ້ຄວນເບິ່ງຜູ້ໃດຂຽນງາມກວ່າໝູ່. ການໃດບໍ່ໃຫ້ອ່ານເດີ. ຄິດວ່າສະໝອງເຮົາເຮັດວຽກແນວໃດ ມັນເຮັດແນວໃດ ເຮົາຈະຮູ້ວ່າ ສົມມຸດເຮົາເບິ່ງອັນກະດານນີ້ ເປັນຫຍັງເຮົາຈະຮູ້ວ່າກະດານ? ເຮົາມາເບິ່ງໂຕະ ເປັນຫຍັງເຮົາຈະຮູ້ວ່າໂຕະ? ແລ້ວເວລາເຮົາອອກໄປນອກເຫັນໂຕເປັດໂຕໄກ່ ເປັນຫຍັງເຮົາຈະຮູ້ວ່າໂຕເປັດໂຕໄກ່? ຍ້ອນຫຍັງ? ເຮົາຄິດເບິ່ງ. ພຸດອົງຄະທາດໄດ້ມາຈາກໃສ? ອັນໃດເຂົາເອີ້ນວ່າ ພູດນີ້ນະມີສອງຊະນິດ. ພູດນີ້ມັນມີພູດອັນນະ ອົງຄະທາດເນາະ ອົງຄະທາດ ອົງຄະທາດ ແລ້ວອະນົງຄະທາດ ອະນົງຄະທາດ ມັນສອງແນວຄືກັນ. ອັນນັ້ນອົງຄະທາດ ອະນົງຄະທາດ. ຄິດໄດ້ບໍ່? ໄດ້ ຮະ? ອ້າວ ເອົາປຶ້ມ ເປັນຫຍັງເອົາປຶ້ມ? ຮະ? ເອົາຕາເຮົາເຫັນປຶ້ມເດ້ ຕາເຮົາເຫັນ ບາດນີ້ປະສາດລາຍງານໄປຫາສະໝອງວ່າ ອັນນີ້ແມ່ນປຶ້ມ ແມ່ນບໍ່? ຕາເຮົາເຫັນປຶ້ມ ແລ້ວເຮົາຈະສຳນຶກ ແລ້ວປະສາດຈະລາຍງານໄປຫາສະໝອງ ແລ້ວສະໝອງຈະບອກວ່າ ນີ້ແມ່ນປຶ້ມລະ ແມ່ນບໍ່? ເຮົາເຫັນປະຕູ ກໍຄືວ່າ ແມ່ນບໍ່? ເຮົາເຫັນປຶ້ມ ປະສາດຈະລາຍງານໄປຫາສະໝອງວ່າ ອັນນີ້ແມ່ນຫຍັງ? ແລ້ວສະໝອງກໍແປອອກມາວ່າ ແມ່ນບໍ່? ຫຼືວ່າເຮົາຄິດຢູ່ໃນສະໝອງວ່າ ເຮົາຄິດໃນສະໝອງວ່າມີປະຕູ ເຮົາກໍຄິດເຖິງວ່າປະຕູມັນເປັນຈັ່ງໃດ ແມ່ນບໍ່? ກໍລາຍງານໃຫ້ເຮົາຮູ້ ແມ່ນຕິ? ຫຼົງສະຕິແທ້ ມາຮອດອັນ ຮອດນີ້ລະ ຕອນມາຈົບຄຳ ອ້າວ ບໍ່ມີເຄື່ອງແທ້ ກໍນີ້ວ່າ ເຂົາວ່າຈະມາແລ້ວ ເຂົາປ່ຽນແຜນ ເຂົາປ່ຽນມື້ ແລ້ວແມ່ນເຂົາປ່ຽນມື້ ໂອ້ ມັນເຂົາທາງນີ້ນະ ເຂົາທາງນີ້ເຮົາບໍ່ໄດ້ໄປ ເຂົ້າໃຈບໍ່? ເອື້ອຍອ້າຍເຂົາກໍບໍ່ທັນມາຈັກຄົນເລີຍ ເຂົາບໍ່ທັນ ເຂົ້າໃຈບໍ່? ໝາຍຄວາມວ່ານີ້ນະ ເຮົາເຫັນປຶ້ມ ແລ້ວຕາເຮົາເຫັນປຶ້ມ ແມ່ນບໍ່? ບາດນີ້ປະສາດມັນລາຍງານໄປຫາສະໝອງວ່າ ນີ້ແມ່ນຫຍັງ? ແລ້ວສະໝອງກໍແປວ່າມັນປຶ້ມ ແມ່ນບໍ່? ເຂົ້າໃຈຕິ? ເອົາ ຟັງນີ້ຊິອ່ານ ເພິ່ນຂຽນນີ້ໃຫ້ຟັງເນາະ. ສະໝອງຂອງຄົນເຮົາເປັນກ້ອນເນາະ ມີບ່ອນລຸກ ແລ້ວກໍມີບ່ອນນອນ. ມັນແບ່ງອອກເປັນຫຼາຍສ່ວນ ແຕ່ລະສ່ວນເຮັດໜ້າທີ່ບັນຊາວຽກຂອງຕົນເນາະ ຂອງຕົນມັນຕ່າງກັນເນາະ. ເຮັດໃຜເຮັດລາວເນາະ ແລະ ເຮັດໝວດໃຜໝວດມັນເນາະ. ເມື່ອອະໄວຍະວະຮູ້ສຶກໄດ້ຮັບສິ່ງໃດໜຶ່ງ ມັນຈະລາຍງານໄປຫາສະໝອງ ໂດຍຜ່ານເສັ້ນປະສາດ ນີ້ ແມ່ນບໍ່? ແລ້ວສະໝອງຈະບອກຄວາມຮູ້ສຶກນັ້ນອອກມາ ໂດຍສັ່ງໃຫ້ອະໄວຍະວະກ່ຽວຂ້ອງເຄື່ອນໄຫວ ເພື່ອຕອບສິ່ງນັ້ນ. ບາດນີ້ຟັງຕົວຢ່າງ ຈະຍົກຕົວຢ່າງໃຫ້ຟັງເນາະ. ຕົວຢ່າງວ່າການຮັບນ້ຳບານເນາະ ສະໝອງຈະຄາດຄະເນວ່ານ້ຳບານຈະໄປຕົກຢູ່ບ່ອນນັ້ນເນາະ ແລະ ສະໝອງຈຶ່ງສັ່ງໃຫ້ເອົາຕີນ ຫຼື ເອົາມືໄປແຕະ ຫຼື ໄປຕີ ຈັບ ແມ່ນບໍ່? ອັນນີ້ແມ່ນອັນໜຶ່ງເນາະ. ອັນທີສອງ ເມື່ອເຮົາເຫັນນົກ ລ້າງເດີ. ລັກສະນະເຄືອເຮັດຢານີ້ ເປັນພາກທີ່ສຳຄັນ. ນີ້ແຫຼະ ກວາຍໂດວ່າ. ຂຽນແລ້ວຕິ? ແລ້ວ. ຜູ້ໃດແລ້ວ ລໍຖ້າເດີ ຜູ້ໃດຍັງຕິດຂຽນເນາະ. ແລ້ວ. ໂອ້ຍ ຂຽນງາມ. ແລ້ວທຸກຄົນບໍ່? ແລ້ວຈະມີຮູບຢູ່ໃນປຶ້ມແບບຮຽນນີ້ເພິ່ນໃຫ້ເບິ່ງເນາະ. ນີ້ ເອີ້ນວ່າ ສົມມຸດເຮົາເອົາສັນມື ຫຼືວ່າເອົາຄ້ອນຢາງເນາະ ທັບຫົວເຂົ່າເຮົາເວລາເຮົານັ່ງເນາະ, ເວລາເຮົານັ່ງແລ້ວຢວກຕີນ ເຮົາທັບ ຈະເຫັນວ່າຕີນຈະເຄື່ອນໄຫວເນາະ ເອີ້ນນີ້. ນັກຮຽນແຕ່ລະຄົນລອງເຮັດເບິ່ງ. ນີ້ ນັ່ງແບບນີ້ເນາະ ນັ່ງຕາມນີ້ລະ. ຂາບໍ່ໃຫ້ຈຸເນາະ ຖ້າເອົາສັນມືທັບຫົວເຂົ່າເນາະ ທັບ ມັນຈະ ຕີນຈະເຄື່ອນເໜັງເນາະ. ອັນນັ້ນລະ ການກະຕຸ້ນເນາະ. ທັບ ມັນຈະເຄື່ອນເໜັງ ສະແດງວ່າເປັນຫຍັງ? ມັນເປັນກິລິຍາທີ່ເຮົາໄດ້ພົບເປັນປະຈຳ. ມ່ນບໍ່? ເຂົ້າໃຈຕິ? ຮະ? ຂໍ້ທີສອງ ໝົດສ່ຳນັ້ນເນາະ. ມີຫຍັງຖາມຄືນບໍ່ ຂໍ້ທີສອງ? ບໍ່ມີເນາະ. ເອົາໄປຕໍ່ຂໍ້ທີສາມ. ສະໝອງບັນຊາ ແລະ ຄວບຄຸມປະສານກັນແນວໃດເນາະ? ຢູ່ນີ້ເພິ່ນຈະຍົກຕົວຢ່າງເນາະ ເວລານັກຮຽນຂຽນຄູໄວ້ ແມ່ນອະໄວຍະວະສ່ວນໃດຂອງຮ່າງກາຍເຮັດວຽກ? ມັນຈະມີຄຳຖາມແບບນີ້ເນາະ. ເວລາທີ່ເຮົາຂຽນຄູໄວ້ນະ ເຮົາເຄີຍໄດ້ຂຽນຄູໄວ້ບໍ່? ເຄີຍແລ້ວເນາະ. ເວລາເຮົາຂຽນຄູໄວ້ນະ ເພິ່ນອ່ານແລ້ວສະໝອງເຮັດວຽກແນວໃດ ແລ້ວເຮົາຈະຮູ້ສຶກຈະຂຽນແນວໃດ? ແຕ່ລະຄົນລອງຄິດເບິ່ງ ຄິດເບິ່ງວ່າ ເປັນຫຍັງເພິ່ນເວົ້າ ເພິ່ນໃຫ້ຂຽນຄູໄວ້ແລ້ວເຮົາຈັ່ງຂຽນໄດ້ຢູ່. ລອງຄິດເບິ່ງ ເປັນຈັ່ງໃດຈັ່ງຮູ້? ແລະ ຢູ່ນີ້ຈະມີຜູ້ທີ່ເຂົາເຈົ້າຄິດເອງເນາະນີ້. ຜູ້ສຸດທ້າຍນີ້ລາວຄິດວ່າ ພາກສ່ວນໃດຂອງລະບົບປະສາດເປັນຜູ້ຄວບຄຸມມື ແລະ ເຮັດວຽກພ້ອມກັນ? ພາກສ່ວນໃດຂອງຮ່າງກາຍນີ້ເປັນຜູ້ເຮັດຄວບຄຸມມືຕີນ ແລ້ວກໍເຮັດວຽກ ແມ່ນພາກສ່ວນໃດເນາະ? ບາດນີ້ຜູ້ນັ່ງຢູ່ກາງນີ້ລາວເວົ້າວ່າ ສະໝອງບໍ່ພຽງແຕ່ເປັນຜູ້ບັນຊາການເຄື່ອນໄຫວ ແລະ ຄວບຄຸມການເຮັດວຽກຂອງຮ່າງກາຍເທົ່ານັ້ນ, ມັນຍັງຊ່ວຍໃຫ້ເຮົາເຮັດ ໃຫ້ເຮົາໄດ້ຮຽນ ແລະ ຈື່ຈຳໄດ້ເນາະ. ມັນບໍ່ພຽງແຕ່ບັນຊາ ຫຼືວ່າຄວບຄຸມການເຄື່ອນໄຫວຂອງຕີນມືເທົ່ານັ້ນເນາະ, ມັນຍັງເຮັດໃຫ້ເຮົາຈື່ໄດ້, ຈຳໄດ້ ແລະ ກໍຮຽນໄດ້ອີກ ແມ່ນບໍ່? ໃນຜູ້ນຳທາງຂໍ້ນີ້ລາວເວົ້າວ່າ ເວລາຂຽນຄວາຍແມ່ນໃຊ້ຫູຟັງ ແມ່ນບໍ່? ຕໍ່ຈາກນັ້ນໃຊ້ຫຍັງອີກ? ໃຊ້ຫູຟັງແລ້ວໃຊ້ຫຍັງອີກ? ຮະ? ປາກ. ໃຊ້ສະໝອງຄິດ ແມ່ນບໍ່? ຄິດຕາມຄຳເວົ້າຂອງເພິ່ນນັ້ນ ແລະ ມືເຮົາເຮັດແນວໃດ? ສະໝອງຈັ່ງສັ່ງໃຫ້ມືເຮົາຂຽນຕາມທີ່ເຮົາຄິດອອກ ແມ່ນບໍ່? ເຂົ້າໃຈຕິ? ເຮົາຈະໃຊ້ຫູຟັງເນາະ, ຫູຟັງໄດ້ແລ້ວ ຫູລາຍງານໄປຫາສະໝອງ, ສະໝອງຄິດອອກມາ. ຄິດອອກມາແລ້ວ ບາດນີ້ສະໝອງຈື່ໄວ້ ແມ່ນບໍ່? ຈື່ໄວ້ແລ້ວ ສະໝອງຈຶ່ງລາຍງານໄປຫາມືຕີນເຮົາ. ແລ້ວມືເຮົາຈຶ່ງຂຽນ ແມ່ນບໍ່? ເຮົາຈຶ່ງຂຽນຕາມທີ່ເພິ່ນອ່ານ ເພິ່ນເວົ້າຫັ້ນ ແລ້ວເພິ່ນເວົ້າໃຫ້ຂຽນຄວາຍຫັ້ນ ແມ່ນບໍ່? ເຂົ້າໃຈຕິ? ເຂົ້າໃຈບໍ່? ຖ້າເຂົ້າໃຈແລ້ວ ຈົດເອົາສອງແຖວຢູ່ນີ້ ຈົດເອົາງ່າຍໆເນາະ ຈົດເອົາວ່າ ສະໝອງບໍ່ພຽງແຕ່ເຮັດໜ້າທີ່ບັນຊາການເຄື່ອນໄຫວຂອງຮ່າງກາຍ ເຂົ້າໃຈໄໝ? ແຕ່ນີ້ແຫຼະ ສອງແອັດນ້ອຍນີ້ ຂຽນວ່າ ສະໝອງບໍ່ພຽງແຕ່ເຮັດໜ້າທີ່ບັນຊາການເຄື່ອນໄຫວຂອງຮ່າງກາຍເທົ່ານັ້ນ, ນອກນັ້ນຍັງຊ່ວຍໃນການຈື່ຈຳ ແລະ ຮ່ຳຮຽນອີກເນາະ. ແມ່ເຊື່ອບໍ່ຖືກບໍ່? ບໍ່. ມັນມີແຕ່ເນື້ອໃນໜ້ອຍດຽວນະ. ມີແຕ່ວ່າສະໝອງເຮົານີ້ ເຮັດຫຍັງ? ບໍ່ພຽງແຕ່ເຮັດໜ້າທີ່ບັນຊາ ແລະ ຄວບຄຸມຢູ່ໃນຮ່າງກາຍ ແມ່ນບໍ່? ມັນບໍ່ພຽງແຕ່ເທົ່ານັ້ນເນາະ, ມັນຍັງເຮັດໃຫ້ເຮົາຈື່ຈຳ ແລ້ວກໍຮຽນໄດ້ສິ່ງຕ່າງໆຕື່ມ ແມ່ນບໍ່? ແມ່ນຕິ? ເລີ່ມຕົ້ນແລ້ວເນາະ. ຂໍ້ທີສາມນີ້ ມັນແນະນຳອະທິບາຍໜ້ອຍໆ ເຫັນບໍ່? ຈື່ໄດ້ບໍ່? ມັນວ່າສະໝອງເຮົາບໍ່ພຽງແຕ່ເຮັດໜ້າທີ່ບັນຊາຄວບຄຸມແຕ່ຮ່າງກາຍນີ້ເນາະ, ມັນຍັງເຮັດຫຍັງ? ມັນຍັງເຮັດຫຍັງອີກ? ມັນຍັງເຮັດຫຍັງອີກ? ຮະ? ມັນເຮັດຫຍັງອີກ? ມັນຍັງຊ່ວຍໃຫ້ເຮົາ ຫຍັງ? ຮຽນ ແລະ ຈື່ສິ່ງຕ່າງໆອີກ ແມ່ນບໍ່? ມັນບໍ່ພຽງແຕ່ສ້າງໃຫ້ມືຕີນເຮົາເຄື່ອນໄຫວເທົ່ານັ້ນ, ມັນຍັງເຮັດໜ້າທີ່ໃຫ້ເຮົາຈຳ ແມ່ນບໍ່? ແລ້ວກໍຮຽນສິ່ງຕ່າງໆຕື່ມ ເຂົ້າໃຈຕິ? ເຂົ້າໃຈແລ້ວ. ບາດນີ້ເຮົາໄປຮຽນຕໍ່ຂໍ້ທີສີ່. ຂໍ້ທີສີ່ກໍມີໜ້ອຍດຽວໜຶ່ງເນາະ. ເຮົາຟັງກ່ອນເນາະ. ຂໍ້ທີສີ່ນີ້ເວົ້າເຖິງການບົວລະບັດຮັກສາລະບົບປະສາດເນາະ. ເຮົາຄວນເຮັດແນວໃດເພື່ອຮັກສາໄດ້ລະບົບປະສາດນີ້? ເຮົາຈະເຮັດແນວໃດ ເຮົາຈະຮັກສາມັນໄດ້? ເຮົາຈະເອົາຫຍັງມາຮັກສາມັນ? ກິນຢາໃສ່ ເອົາຜູ້ອື່ນເດ້. ຮະ? ເຮັດຫຍັງເກາະ? ໂຮງໝໍ. ຖ້າເປັນພະຍາດກໍໄປໂຮງໝໍແມ່ນບໍ່? ປະສາດເປັນພະຍາດກໍໄປໂຮງໝໍ. ແລ້ວເຮົາເປັນພະຍາດເດ? ໄປໃສ? ລະບົບປະສາດເປັນພະຍາດ ແມ່ນເຮົາເປັນພະຍາດແລ້ວເນາະ ແມ່ນບໍ່? ນີ້ ມັນມີຮູບນີ້ ມີຮູບໃຫ້ເບິ່ງ. ຮູບທີໜຶ່ງ ມີຄົນນອນເນາະ, ຮູບທີສອງມີຄົນເບິ່ງໜັງ ຫຼືວ່າຫຼິ້ນເກມເນາະ, ຮູບທີສາມອ່ານໜັງສື, ຮູບທີສີ່ຫຼິ້ນບານ, ຮູບທີຫ້າ ຊ່ວຍວຽກພໍ່ແມ່ເນາະ, ຮູບທີຫົກ ມີຄົນໄລ່ຕີກັນເນາະ ໃສ່ຟາດ. ແລ້ວຮູບໃດຊິຮັກສາສະໝອງ? ຮະ? ຮຽນໜັງສືນີ້ຫວາ? ເອົາຜູ້ອື່ນເດ້. ລ້າງຖ້ວຍນີ້ຫວາ? ເອົາຜູ້ອື່ນເດ້. ຮຽນໜັງສື ອ່ານໜັງສືເນາະ. ເຮົາເຂົ້າໃຈເນາະ ເຮົາຢາກຮັກສາລະບົບປະສາດ ຫຼືວ່າເຮົາຢາກຮັກສາສະໝອງ ເຮົາຈະໄດ້ພັກຜ່ອນຫຼາຍໆ ພັກຜ່ອນຫຼາຍໆ ໃຫ້ມັນມີໂອກາດຜ່ອນ ໃຫ້ມັນມີໂອກາດແຂງແຮງ. ມັນຖືກຢູ່ຮູບໃດ? ຮູບໃດຈະໄດ້ພັກຜ່ອນກວ່າໝູ່? ຜູ້ໜຶ່ງວ່າຮູບທີສາມ ຜູ້ໜຶ່ງວ່າຮູບທີໜຶ່ງ. ຮູບທີໜຶ່ງໄດ້ພັກຜ່ອນຫຼາຍກວ່າເນາະ. ເວລາເຮົານອນ ເຮົາໄດ້ເຮັດວຽກບໍ່? ບໍ່ໄດ້ເຮັດວຽກເນາະ ນອນດີ ສະໝອງກໍຫຼັບດີໆ ບໍ່ໄດ້ເຮັດວຽກແມ່ນບໍ່? ສະແດງວ່າຮູບທີໜຶ່ງນີ້ຈະໄດ້ພັກຜ່ອນຫຼາຍກວ່າເນາະ. ຕໍ່ມາ ອັນນີ້ແມ່ນບໍ່? ອັນນີ້ກໍໄດ້ພັກຜ່ອນຄືດຽວເນາະ ແຕ່ວ່າສະໝອງໄດ້ເຮັດວຽກແມ່ນບໍ່? ເຮົານັ່ງອ່ານໜັງສື ເຮົານັ່ງຢູ່ ແຕ່ສະໝອງໄດ້ເຮັດວຽກ. ພວກນີ້ອາດຈະໄດ້ພັກຜ່ອນຫຼາຍກວ່າໝູ່ເນາະ. ບາດນີ້ ສີໜ້າຂອງຜູ້ທີ່ໃຈຮ້າຍ ສີໜ້າຂອງຄົນເປັນໃຈຮ້າຍເປັນແບບນີ້ເນາະ. ແມ່ນບໍ່? ມ່ວນຊື່ນເດ້ ມ່ວນຊື່ນເປັນຈັ່ງໃດ? ຍິ້ມ. ກັງວົນເດ້? ກັງວົນນີ້ ສ້າງບ້ານເນາະ ມີວຽກຫຼາຍນະ ເຮົາກັງວົນເນາະ. ອັນນີ້ເດ້ ຢ້ານ ອຸ້ຍ ບໍ່ ແລ້ວເຮົາໄປເຫັນຕົວງູບໍ່ ເຮົາຕື່ນມາ ອຸ້ຍ ຢ້ານບໍ່? ຢ້ານເນາະ. ຂໍ້ທີສີ່ກໍມີແຕ່ໜ້ອຍດຽວເນາະ. ບາດນີ້ ເຫຼົ້າ ຢາກາເຟ ຢາສູບ ຢາດີໄອ ອັນນີ້ ອັນໃດທີ່ວ່າມີຜົນຮ້າຍຕໍ່ລະບົບປະສາດ? ເຫຼົ້າ. ເຫຼົ້າແມ່ນບໍ່? ຢາສູບເດ້? ຢາສູບກໍເປັນຜົນຮ້າຍເນາະ. ເປັນຜົນຮ້າຍຕໍ່ລະບົບປະສາດ. ບໍ່ໄດ້ມີແອລກໍຮໍ. ເອົາມາຈົດຫຍໍ້ໆ ສ່ຳນີ້ເນາະ ມາຈົດບົນນີ້ເດີ. ເວລາເຮົານອນຫຼັບດີ ແມ່ນສະໝອງຂອງເຮົາໄດ້ຮັບການພັກຜ່ອນ. ເດັກນ້ອຍຄວນນອນໃຫ້ຫຼາຍ ໃນມື້ໜຶ່ງໃຫ້ໄດ້ 7 ເຖິງ 8 ຊົ່ວໂມງ. ເຂົ້າໃຈຕິ? ເວລາເຮົານອນນີ້ ຖືວ່າເຮົາພັກຜ່ອນຫຼາຍກວ່າໝູ່ເນາະ. ແລ້ວກໍຜູ້ນ້ອຍຫັ້ນນະ ຕ້ອງໄດ້ນອນຫຼາຍກວ່າຜູ້ໃຫຍ່ເນາະ ຫຼືວ່ານອນ ເຮົານີ້ ຖ້າໄດ້ນອນ 7 ເຖິງ 8 ຊົ່ວໂມງກໍແຮ່ງດີເນາະ. ຖ້າເຮົາບໍ່ມີວຽກນະ ແຕ່ວ່າຜູ້ໃຫຍ່ສ່ວນຫຼາຍຈະຊອກວຽກເຮັດເນາະ ຈະບໍ່ໄດ້ນອນຫຼາຍສ່ຳນ້ອຍແມ່ນບໍ່? ຜູ້ເດັກນ້ອຍນີ້ ກາງເວັນຮອດ 11 12 ໂມງ ຍັງໄດ້ໃຫ້ມັນນອນຈັກຊົ່ວໂມງໜຶ່ງ 30 ນາທີແມ່ນບໍ່? ໃຫ້ມັນພັກຜ່ອນພຽງພໍເນາະ. ເອົາ ຂໍ້ທີສີ່ ຈົດແຕ່ແຖວປາຍນີ້. ຂຽນງາມໆເດີ ວ່າເວລາເຮົານອນຫຼັບດີ ແມ່ນສະໝອງຂອງເຮົາໄດ້ພັກຜ່ອນ. ເດັກນ້ອຍຄວນໄດ້ນອນໃຫ້ຫຼາຍຊົ່ວໂມງຕໍ່ມື້ ຫຼືວ່າ 7 ຊົ່ວໂມງເຖິງ 8 ຊົ່ວໂມງຕໍ່ມື້ເນາະ. ເອົາ ຂຽນເອົາ. ຫຼັງຈາກນີ້ແລ້ວກໍໄດ້ພັກຜ່ອນແລ້ວເນາະ. ແລ້ວບົດນີ້ຈະໝົດສ່ຳນີ້ເນາະ. ໝົດສ່ຳນີ້ ແຕ່ວ່າໃຫ້ນັກຮຽນຈື່ເນາະ. ບົດທີໜຶ່ງ ໂຄງສ້າງ ແລະ ໜ້າທີ່ຂອງລະບົບປະສາດ. ລະບົບປະສາດມີໂຄງສ້າງແນວໃດ ມີໜ້າທີ່ເຮັດຫຍັງ? ໃຫ້ເຮົາຈື່ມັນໄດ້ເນາະ. ຂໍ້ທີສອງ ການເຮັດວຽກຂອງສະໝອງເຮັດແນວໃດເນາະ ສະໝອງເຮັດວຽກແນວໃດ. ຂໍ້ທີສາມ ສະໝອງບັນຊາ ແລະ ຄວບຄຸມລັກສະນະການແນວໃດເນາະ. ຂໍ້ທີສີ່ ລະບົບການບົວລະບັດຮັກສາລະບົບປະສາດ ມັນຈະຮັກສາແນວໃດເນາະ. ມີສີ່ຂໍ້ນີ້ເນາະ. ຂໍ້ທີສີ່ນີ້ແມ່ນເຮົາພັກຜ່ອນໃຫ້ມັນຫຼາຍ ເພື່ອພັກຜ່ອນໃຫ້ມັນຫຼາຍ ແລ້ວກໍເປັນຫຍັງ ນອນໃຫ້ມັນໄດ້ 7-8 ຊົ່ວໂມງຕໍ່ມື້ບໍ່ ຕໍ່ວັນເນາະ. ຂໍ້ທີສາມນີ້ເດ້ ສະໝອງບັນຊາ ແລະ ຄວບຄຸມປະສາດເປັນແນວໃດ? ຄືເຮົາຂຽນຕົວເອງບໍ່? ຫູຟັງ ຕາເປີ ຫູຟັງ ມືຂຽນເນາະ ລາຍງານເດ້ ມັນເຮັດວຽກຕໍ່ເນື່ອງກັນເນາະ. ຂໍ້ທີສອງເດ້ ຕື່ມຢູ່ໃດ. ຈົດເອົາຢູ່ກະດານນີ້ເດີ ເດີ ຄຳຖາມທີ່ສຳຄັນຢູ່ໃນບົດນີ້ມີສອງຂໍ້ນີ້ເນາະ. ຂໍ້ທີ 3 ນີ້ມັນວ່ານັກຮຽນແຕ່ລະຄົນຂຽນຕາຕະລາງຊີວິດປະຈຳວັນຂອງຕົວເອງເນາະ. ອັນນີ້ບໍ່ສຳຄັນປານໃດເນາະ. ໃຫ້ຈື່ໄດ້ສອງຂໍ້ນີ້ ຂຽນສອງຂໍ້ຢູ່ກະດານນີ້.